ແບບແພງ ແບບທຳມະດາ. ເອີ ຕົວນີ້ທຳມະດາ 15. ມັນມີສອງ ສອງແບບ ສີ່ ກ່ອນນະ ໄລ່ມັນກ່ອນ ມີສາມວົງ. ສາມວົງບໍ? ຫົກໃບ ໄລ່ເບິ່ງຢູ່ 12 ອັນນີ້ 12 ອັນ ສອງ ສີ່ ຫົກ ແປດ 10 12 ໂອເຄ 12 ອັນ. ພໍດີ 12 ອັນເລີຍ. ອຸດໜູນຊ່ອຍຮ້ານນ້ອງປັອບປີ້ເພິ່ນກ່ອນເນາະ. ໂດຍ. ແລ້ວກໍ ໜຶ່ງ 40 80. ໂອເຄ. 80. ນີ້ໆ ເອົາໂຕມັນສີຂາວໆງາມໆນີ້. ສອນໃຫ້ຄັກໆເດີເນາະ ເຈົ້າບໍ່ຢູ່ແລ້ວລາວບໍ່ຮູ້ລາຄາເດ້. ໂດຍ. ຕົວນີ້ອັນໜຶ່ງ 15 ເອີ ອັນໜຶ່ງ 15 12 180,000. ໄປເມືອງເນາະ ບາດນີ້ພີ່ນ້ອງເອີຍ ສຽງເພງສຽງລຳແຕກຕ່ຳໆແທ້ເດ້ເນາະ. ເອົ້າ ຕອນນີ້ບ່າວຈັນກະຕັດພາບມາທາງພີ້ພີ່ນ້ອງເອີຍເນາະ ມາຢູ່ໜ້າຮ້ານເນາະ ໝ່ອງທຳງານຂອງນ້ອງປັອບປີ້ພີ່ນ້ອງເອີຍ ທີ່ຫຼາຍຄູ່ຫຼາຍຄົນເນາະພີ່ນ້ອງເນາະ ຢາກໃຫ້ທາງບ່າວຈັນໄປຫານ້ອງເພິ່ນແດ່ເດີວ່າຊັ້ນພີ່ນ້ອງເອີຍເນາະ. ຕັ້ງແຕ່ມື້ປັບດິນປັບດອນໃຫ້ກະບໍ່ເຫັນບ່າວຈັນໄປເລີຍວ່າຊັ້ນພີ່ນ້ອງເອີຍ. ອ່ະເນາະ ກ່ອນອື່ນເດີພີ່ນ້ອງເອີຍ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຜູ້ສູ່ຄົນ ເຈີກັນກັບບ່າວຈັນຄືເກົ່າມື້ນີ້ພີ່ນ້ອງເອີຍ. ມື້ນີ້ເນາະ ທາງບ່າວຈັນຊິມາອຸດໜູນນ້ອງປັອບປີ້ເພິ່ນພີ່ນ້ອງເອີຍເນາະ ຢູ່ຮ້ານໝ່ອງທຳງານ ເພາະວ່າທາງບ່າວຈັນກະຊິມາຊື້ພວກບານພັບເນາະ ບານພັບ ຫຼືວ່າລັອກກອນປະຕູພີ່ນ້ອງເອີຍ ໃຫ້ນ້ອງຕະໂລະເນາະ. ເຮືອນຂອງນ້ອງຕະໂລະກະຖືວ່າໃກ້ແລ້ວພີ່ນ້ອງເອີຍເນາະ 70-80% ແລ້ວ ເຫຼືອອີກບໍ່ຫຼາຍ ສັກໜ້ອຍກະແລ້ວແລ້ວວ່າຊັ້ນຊະພີ່ນ້ອງເອີຍ. ພໍດີໆລະ ມື້ນີ້ກະຢາກມາຫຼິ້ນນຳນ້ອງເພິ່ນແດ່ເນາະ ບໍ່ໄດ້ເຫັນກັນແຕ່ດົນເດ້ພີ່ນ້ອງເອີຍ ເປັນຈັ່ງໃດ? ໄປເນາະ ເຂົ້າເບິ່ງເຂົ້າຊົມກັບບ່າວຈັນ ກັບຮ້ານທຳງານຂອງນ້ອງປັອບປີ້ເນາະ. ອ່ະເນາະ ຕອນນີ້ກະນີ້ແຫຼະພີ່ນ້ອງເອີຍເນາະ ທາງບ່າວຈັນກະ ປາດໂທ້ເນາະ ຕັດພາບມາທາງພີ້ກະຖືວ່າ ໂອ້ ໄມ້ກະມີເນາະ ຊື້ຢູ່ນີ້ກະໄດ້ຕິ ຊັ້ນນີ້ພີ່ນ້ອງເອີຍເນາະ ໄມ້ ທັງໄມ້ທັງບານປະຕົງປະຕູແລ້ວ ອັນນີ້ພີ່ນ້ອງເນາະ ຢູ່ນີ້ເນາະ. ໂອ້ ເອົ້າ ຍັງມາເຮັດວຽກຢູ່ບໍ່ຊັ້ນນີ້? ໂດຍ ຫົວໜ້າຍັງບໍ່ມາເດ້. ສະບາຍດີເດີ. ສະບາຍດີເນາະ. ໂອ້ ຕັ້ງແຕ່ໄຖດິນໄຖດອນໃຫ້ນ້ອງເພິ່ນກໍບໍ່ໄດ້ເຫັນໜ້າກັນເລີຍ. ເພິ່ນບອກ ອ້າຍຫາກໍມາມື້ນີ້ບໍ? ເອີ ມາມື້ຄືນນີ້ເນາະ ຫາກໍມາຮອດມື້ຄືນນີ້. ໂດຍ. ເນາະ. ໂດຍ. ເອົ້າ ສະຫຼຸບແລ້ວຍັງມາເຮັດວຽກຢູ່ເນາະ? ໂດຍ ຍັງມາເຮັດວຽກຢູ່ ເພາະວ່າຖ້າຫົວໜ້າມາກ່ອນ ເພາະວ່າທາງຫົວໜ້າຫັ້ນແບບເພິ່ນໄປວຽກ ທາງພໍ່ເຖົ້າເພິ່ນເສຍ ບໍ່ວ່ານັ້ນແຫຼະ ບໍ່ມີຄົນເບິ່ງຮ້ານ ແລ້ວກະ ໂອ້ ໃຫ້ຂ້ອຍມາກ່ອນ ຖ້າຫົວໜ້າມາກ່ອນ. ອັນນັ້ນບໍ່ ຜູ້ເພິ່ນມາຝຶກງານນະ? ໂດຍ. ຄົນງານໃໝ່. ເອີ ຕ້ອງສອນ ຕ້ອງຖ່າຍທອດວິຊາເນາະ ຕ້ອງຖ່າຍທອດວິຊາອັນ ໃຫ້ຄົນໃໝ່ກ່ອນ ຈັ່ງອອກໄດ້ເນາະ. ໂດຍ. ພີ່ນ້ອງ ຢູ່ກັນຈັກຄົນຢູ່ຮ້ານນີ້? ສາມຄົນ. ໂອ້ ສາມຄົນ ຜູ້ຊາຍຜູ້ໜຶ່ງ ຜູ້ຍິງສອງ. ໂດຍ. ເອີ ພີ່ນ້ອງເອີຍເນາະ ງຽບເຫງົາ ເພາະວ່າ ບໍ່ມີລູກຄ້າ. ເອີ ລູກຄ້າບໍ່ມີ ແລ້ວກະ ໂດຍ ເຈົ້ານາຍກະບໍ່ຢູ່. ໂດຍ. ນັ່ງເຫງົານອນຢູ່ແລ້ວ ອັນນີ້ ໂດຍ ພີ່ນ້ອງເອີຍເນາະ. ແມ່ນ. ເອົາ ມື້ນີ້ອ້າຍຊິມາຊື້ຊ່ອຍເນາະ ບໍ່ໄດ້ມາຖາມຊື່ໆ ມື້ນີ້ ເປັນຫຍັງ? ຊິມາຊື້ບານພັບ. ບານພັບປະຕູບໍ? ແມ່ນ. ໂດຍ. ມີແບບໃດແດ່? ມີແບບ ຕົວນີ້ຖືກ ແບບແພງ ແບບທຳມະດາ. ເອີ ຕົວນີ້ທຳມະດາ 15. ມັນມີ ສອງ ສອງແບບ ສີ່ ເອົາເດີ ໄລ່ເບິ່ງກ່ອນ ມີສາມວົງ ສາມວົງບໍ່? ຫົກໃບ ໄລ່ເບິ່ງຢູ່ 12 ອັນນີ້ 12 ອັນ ສອງ ສີ່ ຫົກ ແປດ 10 12 ໂອເຄ 12 ອັນ ພໍດີ 12 ອັນເລີຍ ອຸດໜູນຊ່ອຍຮ້ານນ້ອງປັອບປີ້ເພິ່ນກ່ອນເນາະ. ໂດຍ ແລ້ວກະໂຕໃຫຍ່ນີ້ ໂຕໃຫຍ່ນີ້ ໂຕສີດຳນີ້ແພງ ອັນໜຶ່ງ 30 ພັນ ສອງຄູ່ຫັ້ນ. ແມ່ນບໍ່? ໂດຍ ເອົາໂຕນີ້ກໍໄດ້ນີ້ ນີ້ອັນໜຶ່ງ 50 ແພງແທ້ ແພງ ຄັນຫົວໜ້າຢູ່ ອັນແບບ ອ້າຍຫຼຸດໄດ້ ແຕ່ວ່າອັນນີ້ແບບຫົວໜ້າບໍ່ຢູ່ ແລ້ວມີແຕ່ລູກນ້ອງແບບເຂົາຂາຍ ບໍ່ກ້າຫຼຸດ ໂດຍ ບໍ່ກ້າຫຼຸດ ຫົວໜ້າຕັ້ງລາຄາໃດກໍຂາຍລາຄານັ້ນເລີຍ. ອັນນີ້ມັນຄູ່ກັນບໍ່? ມັນສະຫຼັບກັນແບບນີ້ບໍ່? ໂຕນີ້ຂ້ອຍບໍ່ຮູ້ ບໍ່ເບິ່ງບໍ່ເປັນຄືກັນ ເອົາ ຕ້ອງເອົາແບບນີ້ເລີຍ. ອັນນີ້ອັນໜຶ່ງ ເອົາອັນໜຶ່ງ ເອົາອັນໜຶ່ງ ເອົາໜຶ່ງບໍ່? ແມ່ນ ເພາະວ່າໃບປະຕູຫ້ອງນອນອັນດຽວ. ໂດຍ ໃບປະຕູຫ້ອງນອນບໍ່? ມັນຕ້ອງສາມອັນບໍ່? ໂຕນີ້ກໍໄດ້ ໂຕນີ້ກໍໄດ້ ສ່ຳນີ້ເດ້ ມັນຕ້ອງໃສ່ສາມອັນບໍ່? ມັນ ສາມອັນກໍໄດ້. ໂອເຄ ເອົາສາມອັນ. ໂອເຄ ຖ້າບໍ່ຖືກມາປ່ຽນເດີ ເພາະວ່າຂ້ອຍເບິ່ງບໍ່ເປັນຄືກັນ. ໂອເຄເນາະ ແລ້ວກໍເອົາລົງພຸ້ນກ່ອນບາດນີ້ ມືຈັບ ຮະ? ນີ້ ຕົວຈັບ ມີຕົວນ້ອຍກວ່ານີ້ບໍ່? ຕົວນີ້ 20 ຕົວນີ້ 15. ຕົວຈັບປ່ອງຢ້ຽມ ເອົາຕົວນີ້ແຫຼະ. ເອົາຈັກອັນ? ຫົກ ຫົກບໍ່? ເພາະວ່າ ໜຶ່ງ ສອງ ສີ່ ຫົກ ໂອເຄ ຫົກ. ມາກໍບໍ່ໄດ້ລຳທຳເພງພີ່ນ້ອງເອີຍ ມາກໍອຸດໜູນຊ່ອຍນ້ອງເພິ່ນເລີຍມື້ນີ້. ໂດຍ ເນາະ ແລ້ວກໍຕົວໃຫຍ່ ຕົວໃຫຍ່ ຕົວນີ້ນອກໃນ ຕົວນີ້ອັນໜຶ່ງ 40. ໂອເຄ ສອງ ແລ້ວກໍເອົາອັນນີ້ໃຫ້ອ້າຍແດ່ ຫົກ ຕົວນີ້ຫົກອັນບໍ່? ຕົວນີ້ອັນໜຶ່ງ 10 ພັນ. ໂອ້ຍ ຂາຍແພງເດີເຈົ້າ ເດີ ບໍ່ໄດ້ ບໍ່ໄດ້ເນາະ. ເຫັນຫົວໜ້າຢູ່ກະໃຫ້ຫຼຸດໄດ້ ແຕ່ຫົວໜ້າບໍ່ຢູ່. ໂອ້ ຫົວໜ້າບໍ່ຢູ່ກະຫຼຸດໃຫ້ແດ່ເນາະ. ຫຼຸດບໍ່ໄດ້ ຂ້ອຍເປັນລູກນ້ອງ. ຕົວນີ້ຫົກອັນບໍ່? ແມ່ນ. ນີ້ນຳ ໄລ່ບາດດຽວເລີຍ. ແລ້ວກະກຸນແຈ ນີ້ບໍ່ ກຸນແຈ? ໂອເຄ ນີ້ ກຸນແຈ ຄົບແລ້ວບໍ່ບາດນີ້ພີ່ນ້ອງ? ແລ້ວລັອກ ລັອກມັນບາດນີ້. ຮະ? ລັອກມັນ. ໂອເຄ ຕົວນີ້ອັນໜຶ່ງ ອັນນີ້ 10 ພັນ ເອົາ 12 ອັນ. ສົບໜຶ່ງມັນມີຈັກອັນ? ບໍ່ຮູ້ຄືກັນ. ເບິ່ງການເຮັດວຽກຂອງນ້ອງເພິ່ນພີ່ນ້ອງເອີຍ ມື້ນີ້ນັບເບິ່ງໄດ້ 12 ອັນກ່ອນ ແລ້ວກະອັນໃຫຍ່ອັນໜຶ່ງ ລັອກປະຕູຫ້ອງນອນອັນໜຶ່ງພໍເນາະ. ໂດຍ. 10 ອັນ 12. ໂຕໃຫຍ່ບໍ່? ແມ່ນ ລັອກໂຕອັນ ໂຕນີ້ກໍໄດ້ ລັອກກຶບເຂົ້າຊື່ໆເນາະ. ໂດຍ. ໂອເຄ ໄດ້ແລ້ວບໍ່? ຄົບແລ້ວບໍ່? ເອົາໄລ່ເງິນເບິ່ງກ່ອນກໍໄດ້ເນາະ. ໂອເຄ. ຊື້ອັນນີ້ໄປໃຫ້ກ່ອນພີ່ນ້ອງເອີຍ. ແລ້ວກໍລູກຕິ່ງມີບໍ່? ມີ. ມັດເທົ່າໃດ? ມັດໜຶ່ງ 200,000 10 ອັນ. ໂອເຄ ເອົາສອງມັດເນາະ. ມາ ລູກເບື້ອງ ລູກຕິ່ງ ມາ ມາ ສອງມັດ ມາ ເອົາລູກຕິ່ງ ລູກຕິ່ງສອງມັດ. ໂອ້ ສະແດງວ່ານ້ອງເພິ່ນຮູ້ລາຄາເບິດເລີຍຊະພີ່ນ້ອງເອີຍເນາະ ຂາຍຄ່ອງແຄ້ວ. ສອງອັນ ໄດ້ ຕົວນີ້ສາມ ເອົາລູກຕິ່ງໃຫ້ແດ່ ຕົວນີ້ອັນໜຶ່ງ 40 80. ໂອເຄ 80 ອັນນັ້ນຍ້ອນ ນີ້ໆ ເອົາໂຕມັນສີຂາວໆງາມໆນີ້ ສອນໃຫ້ຄັກໆເດີເນາະ. ເຈົ້າບໍ່ຢູ່ແລ້ວ ລາວບໍ່ຮູ້ລາຄາເດ້. ໂດຍ ໂຕນີ້ອັນໜຶ່ງ 15 ອັນໜຶ່ງ 15 12 180,000. ໃຫ້ນ້ອງເພິ່ນໄລ່ເງິນກ່ອນພີ່ນ້ອງເອີຍ. ໂດຍ ຊິເບິດເທົ່າໃດ? ໄມ້ຕອກຫອກຕາມຍັງມີຄົບເບິດເລີຍເນາະ. ໄມ້ແປ້ນມີບໍ່ນ້ອງ? ມີ. ຮະ? ມີ. ຊື້ໝ່ອງດຽວໄດ້ບໍ່ຊະເນາະ ພີ່ນ້ອງເນາະ? ມີ. ໄມ້ແປ້ນຢູ່ໃສ? ຢູ່ຂ້າງຫຼັງພຸ້ນ. ໂດຍ. ແປ້ນປູນີ້ໄດ໋. ຮະ? ແປ້ນ ໂດຍ ແປ້ນປູພື້ນນີ້. ໂດຍ. ອັນນີ້ເສັ້ນເທົ່າໃດນີ້? ໂຕນີ້ເສັ້ນ 140,000 140,000. 140,000. ໂດຍ. ເອົາອັນນີ້ສາມເສັ້ນ. ສາມເສັ້ນບໍ່? ແມ່ນ ໃສ່ລົດອ້າຍ. ບໍ່ ບໍ່ ດຽວເພິ່ນຊິມາເອົາ. ໂດຍ. ດຽວອັນອ້າຍຊິໃຫ້ນ້ອງອັນ ເພິ່ນຂີ່ລົດຈັກມາເອົາ. ໂດຍ. ແລ້ວກໍໄມ້ແປ້ນສອງແຜ່ນ. ໂດຍ. ແປ້ນປູ. ໂດຍ. ເບິດລະ? ເອົາເບິດແລ້ວບໍ່? ເບິດແລ້ວ ຍັງແຕ່ໄມ້. ຊັ້ນບໍ່ເອົາກໍໄດ້ໂຕນີ້. ບໍ່ເອົາກໍໄດ້ບໍ່? ແມ່ນ ຊິໄປເອົາຮ້ານພຸ້ນ ມັນຈັ່ງມີ ໂດຍ ບາດນີ້ພ້ອມເລີຍ. 615,000 ນະ. 615,000. ໂດຍ. ໂອເຄ ມີຫຍັງອີກແດ່ເນາະ ພີ່ນ້ອງ ຕ້ອງເອົາອີກນີ້ເນາະ. ເລາະເບິ່ງອີກກ່ອນເນາະ ເດີ. ໂອ້ຍ ເປັນສຽງເພງແທ້ເນາະ ບາດນີ້ພີ່ນ້ອງເອີຍເນາະ ຊິໄດ້ຢູ່ບໍ່ເດ້ ຄລິບຂ້ອຍນີ້ເນາະ. ອັນນີ້ສີ. ໂດຍ. ສີທາໄມ້ແມ່ນບໍ່? ໂດຍ. ສີໂຕນີ້ມັນສີເຫຼືອມຄືກັບສີຢູ່ບ່ອນເຮືອນຂ້ອຍເຫັນເຂົາທາເຮືອນໃໝ່ຫັ້ນເດ້. ແມ່ນບໍ່? ແມ່ນ. ທາບານປະຕູເນາະ. ບານກໍໄດ້ ໝົດຫຼັງເຮືອນເລີຍກໍໄດ້. ເຫັນບໍ່? ບ່ອນອ້າຍ ອັນນີ້ບໍ່ ສີມັນຊິເປັນແບບນີ້ບໍ່? ໂດຍ. ແບບນີ້. ໂອເຄ. ເຫັນບໍ່? ໄມ້ແດງ. ເອົາອັນໜຶ່ງກໍໄດ້. ໂອເຄ. ເອົາ ແລ້ວກໍອັນແປງທາມັນເນາະ ແປງມັນ. ໂຕນີ້ 220,000. 200,000. ໃຫ້ຊ່າງເພິ່ນທາປະຕູໂຕນີ້ ພີ່ນ້ອງເອີຍເນາະ. ໂອເຄ ເອົາອັນແປງມານຳ. ເອີຍ ເລືອກກັນກີ້. ໂດຍ ເອົາໜຶ່ງ. 260,000. ໂອເຄ ມາ ບາດນີ້ໄລ່ເງິນເລີຍ. 700,000 800,000 ຮະ? ລູກຕິ່ງພູດຫາບໍ່? ພໍດີເປັນ 600,000 ສະເພາະລູກຕິ່ງ. 600,000 ລູກຕິ່ງ ສະເພາະລູກຕິ່ງ ພໍດີ 1,400,000. 1,400,000. ໂດຍ. ໂທ້ ນ້ອງປັອບ ໂອເຄເນາະ. ໂດຍ. ດີ 1,400,000 ກີບ. ໂດຍ. ໂອ້ຍເນາະ ແພງເນາະ ພີ່ນ້ອງເນາະ. ໂດຍ. ເຂົ້າຂອງໜ້ອຍດຽວໜຶ່ງກະເບິດເປັນລ້ານ ພີ່ນ້ອງເອີຍ. ໂດຍ. ເອົາ ອັນອ້າຍໂອນເອົາເດີ. ໂດຍ. ຢູ່ບ່ອນນີ້. ໂອ້ເນາະ ເຈົ້ານາຍເພິ່ນກະອັນໄວ້ວາງໃຈດີນີ້ ພີ່ນ້ອງເອີຍເນາະ. ໂດຍ. ຢູ່ແຕ່ລູກນ້ອງ. ໂດຍ. ມື້ໃດອອກບາດນີ້? ຖ້າຫົວໜ້າມາກ່ອນ. ໃກ້ຊິມາແລ້ວ ເພາະວ່າມັນດົນເຕີບແລ້ວ. ຄັນເພິ່ນມາແລ້ວແມ່ນເຈົ້າລາອອກເລີຍບາດນີ້ແມ່ນບໍ່? ໂດຍ. ວ່າຕ້ອງໄດ້ຊ່ອຍວຽກແມ່ກ່ອນ ແມ່ກໍບໍ່ສະບາຍຢູ່ດຽວນີ້ຫະ. ເນາະ ໄປຮອດໃສແລ້ວ ອັນເຮືອນເຈົ້າເນາະ ມີຜູ້ໃດມາແຈ້ງຫຍັງແດ່? ຍັງ. 1,400,000 ຖ້ວນບໍ່? ໂດຍ. ນີ້ ໄປແລ້ວ. ເຄ ອຸດໜູນຊ່ອຍຮ້ານນ້ອງເພິ່ນມື້ນີ້ພີ່ນ້ອງເອີຍເນາະ ໂດຍ ກະໄປມອບໃຫ້ທາງຕະໂລະເພິ່ນ ໂດຍ ເນາະ ກະເຮືອນກະຊ່າງເພິ່ນ ພໍດີລູກເພິ່ນບໍ່ສະບາຍພີ່ນ້ອງ ເພິ່ນກໍເລີຍຢຸດເນາະ ໂດຍ ກໍເລີຍບໍ່ໄດ້ມາເຮັດມື້ນີ້ ກໍເລີຍຊິຫາຊື້ພວກອຸປະກອນນີ້ແຫຼະເນາະ ໄປທ້ອນໂຮມໄວ້ກ່ອນ ໂດຍ ມື້ໃດເພິ່ນວ່າງເພິ່ນມາເຮັດກໍແລ້ວກັນພີ່ນ້ອງເອີຍເນາະ ຊ່າງ ໂດຍ ຊຸດນີ້ກໍເປັນຊຸດໃໝ່ເນາະ ໂດຍ ກິນເຂົ້າແລ້ວມື້ນີ້? ຍັງ ຍັງຢູ່ ໂດຍ ມີຫຍັງກິນມື້ນີ້? ບໍ່ຮູ້ຄືກັນ ຍັງບໍ່ທັນໄດ້ເຂົ້າຄົວເທື່ອ ຕ້ອງເຮັດກິນເອງບໍ່? ໂດຍ ບໍ່ ທາງຄົນຫວຽດຄືກັນ ລາວມາເຮັດກິນແລ້ວກໍເມືອແລ້ວ. ອໍ ແບບມີແມ່ບ້ານເຮັດກິນຕ່າງຫາກ? ໂດຍ ໂອເຄ ໂອເຄ ພີ່ນ້ອງເນາະ ເອົາ ຂອບໃຈນ້ອງຫຼາຍໆ ໂດຍ ຂອບໃຈເດີ ກະພຸ້ນແຫຼະ ດຽວຊິເມືອຫາຢູ່ເຮືອນເນາະ ໂດຍ ຕອນຊ່ວງ 5 ໂມງ ເຈົ້າເມືອຄືເກົ່າ? ໂດຍ ພີ່ນ້ອງເອີຍເນາະ ກະສ່ວນງົບໃນການສ້າງບ້ານເຮືອນຊານຂອງນ້ອງເພິ່ນກະຍັງຢູ່ນິ່ງຢູ່ພີ່ນ້ອງເອີຍເນາະ ຈັກຊິໄດ້ຫຍັງແດ່ ກະຍັງແຕ່ກັບບ່າວລີກັບບ່າວບຸນສາລະວັນສອງຄົນ ແລ້ວກະ ໂດຍ ບ່າວຕູນ ໂດຍ ເນາະ ບ່າວຕູນກໍຮູ້ສຶກວ່າມີ 1 ລ້ານບໍ່? ໂດຍ ເນາະ ກະຈັກຊິ ເພິ່ນຊິຊື້ຫຍັງແດ່ໃຫ້ນ້ອງເພິ່ນພີ່ນ້ອງເອີຍ ເອົາ ຈັ່ງໃດກະຕິດຕາມເນາະ ໂດຍ ໃສ່ຖົງອັນນີ້ໃຫ້ອ້າຍແດ່ ຖົງໃຫຍ່ບໍ່? ຊິເອົາໄປບາດດຽວເລີຍ ໂດຍ ໂອເຄ ໂອເຄ ໄປສົ່ງແດ່ ພີ່ນ້ອງເອີຍ ສຽງເພງຊ້ຳເນາະ ອັນເນາະ ຈັກຊິລອດບໍ່ລອດແລ້ວຄລິບນີ້ພີ່ນ້ອງເອີຍ ໂດຍ ໂອເຄ ເອົາຂຶ້ນເລີຍ ໂອເຄເນາະ ເອົາ ຂອບໃຈຫຼາຍໆເດີນ້ອງເດີ ໂດຍ ຂອບໃຈເດີ ຂໍໃຫ້ອ້າຍເດີນທາງປອດໄພເດີ ຂໍໃຫ້ພະເຈົ້າອວຍພອນ ໂດຍ ພີ່ນ້ອງເນາະ ໄປເຮັດວຽກຕໍ່ບາດນີ້ ຍາວ ມາບຸກໝ່ອງເຮັດວຽກຂອງນ້ອງເພິ່ນມື້ນີ້ພີ່ນ້ອງເອີຍເນາະ ຢູ່ຕະຫຼາດ ໃນຕະຫຼາດບ້ານດົງນີ້ແຫຼະວ່າຊັ້ນຊະພີ່ນ້ອງເອີຍເນາະ ຂາຍທຸກສິ່ງທຸກຢ່າງເລີຍ ຮ້ານນີ້ພີ່ນ້ອງ ມີຄົບເນາະ ໄມ້ຕໍ່ຫອກຕາມ ສັງກະສົງກະສີ ມີຄົບເບິດເລີຍ ອໍ ໂຕເນາະ ບໍ່ທຳມະດາເນາະພີ່ນ້ອງເນາະ ເອົາ ກະມາຫາໃຫ້ແລ້ວພີ່ນ້ອງ ໄອ້ນ້ອງປັອບປີ້ເນາະ ເພາະວ່າຫຼາຍຄົນເພິ່ນວ່າ ໂອ້ຍ ອາຈານເອີຍ ແວະນ້ອງປັອບປີ້ແດ່ເດີ ວ່າຊັ້ນພີ່ນ້ອງເນາະ ເອົາ ແວະໃຫ້ແລ້ວມື້ນີ້ພີ່ນ້ອງເອີຍເນາະ. ໂທ້ ເນາະ ຮ້ອນຊ້ຳພີ່ນ້ອງເອີຍ ຂຶ້ນມາລົດມາລາງ ປາໂທ້ ເອົາ ພີ່ນ້ອງເອີຍເນາະ ກະມື້ນີ້ທາງບ່າວຈັນກະໄດ້ມີໂອກາດເນາະ ເຂົ້າມາອຸດໜູນຮ້ານນ້ອຍ ຮ້ານໝ່ອງທຳງານ ນ້ອງປັອບປີ້ພີ່ນ້ອງເອີຍເນາະ ກະນ້ອງເພິ່ນກະຖືວ່າຄ່ອງແຄ້ວໃນການຂາຍສິ່ງຂາຍຂອງເນາະ ໃນການຈື່ຈຳລາຄາເນາະ ແລ້ວລາວກໍຕອນນີ້ກຳລັງຊິດໃຫ້ກັບຄົນອີກຄົນໜຶ່ງພີ່ນ້ອງເອີຍເນາະ ເພິ່ນກຳລັງຊິມາທົດແທນ ຊິມາເຮັດວຽກເນາະ ແຕ່ວ່າເຮົາຕ້ອງຮຽນໃຫ້ຈື່ລາຄົງລາຄາກ່ອນວ່າຊັ້ນຊະພີ່ນ້ອງເອີຍເນາະ ກະເນາະ ເປັນກຳລັງໃຈໃຫ້ທາງນ້ອງປັອບປີ້ພີ່ນ້ອງເອີຍເນາະ ມື້ນີ້ອຸດໜູນເບິດ ໂອ້ 1,400,000 ພີ່ນ້ອງເອີຍເນາະ ຊື້ອຸປະກອນໄປເຮືອນນ້ອງຕະໂລະເພິ່ນ ກະຍັງບໍ່ຄົບຊ້ຳແຫຼະຫັ້ນພີ່ນ້ອງເອີຍເນາະ ຍັງໄມ້ 48 ກັບໄມ້ 48 ກັບແປ້ນເນາະ ໂອ້ຍ ຍາກເລີຍພີ່ນ້ອງເອີຍ ມັນ ດຽວໃຫ້ນ້ອງເພິ່ນແລ່ນອອກມາເອົາໂຕນັ້ນລະກັນເນາະ ເພາະວ່າມັນຍາວພີ່ນ້ອງເອີຍເນາະ ມັນຍາວແລ້ວກະໃສ່ໄປບໍ່ໄດ້ເນາະ ໂອ້ຍ ໄປຊະພີ່ນ້ອງເອີຍເນາະ ກະຂໍໂຕລ່ຳລາກ່ອນຄລິບນີ້ ຈະເຈີກັນໃໝ່ອີກຄລິບໜ້າແລ້ວກັນເນາະ ຄລິບນີ້ກະຂອບພະຄຸນຫຼາຍໆທີ່ຕິດຕາມເບິ່ງຊົມເນາະ ຢູ່ໃນຊ່ອງຂອງເຈຈັນເດີພີ່ນ້ອງເອີຍເນາະ ເນາະ ໄປຫາກິນເຂົ້າທ່ຽງກ່ອນພີ່ນ້ອງເອີຍເນາະ ໄປ ເຈີກັນໃໝ່ອີກຄລິບໜ້າແລ້ວກັນເນາະ ຄລິບນີ້ຂອບພະຄຸນຫຼາຍໆ ເບິດສູ່ຄູ່ສູ່ຄົນພີ່ນ້ອງເນາະ ສຳບາຍດີ.